ຄົວເຮົາພ້ອມ ໄປຂີ້ຫູດ ແລ້ວກະໝາກເຜັດ ແລ້ວກະຫົວຕະໄຄ ເຄື່ອງທີ່ເຮົາຊິໃສ່ໃຫ້ມັນຫອມ ໃຫ້ມັນແຊບເນາະ. ອັນນີ້ກະຕຳເຜັດ ຕຳຫົວຂ່າ ຫົວຂີງໄຄ ແລ້ວກະໃສ່ອັນນັ້ນ ໃສ່ກະທຽມໜ້ອຍໜຶ່ງ ແລ້ວຫົວຫອມແດງ ຕຳແລ້ວຈຶ່ງມາ ແລ້ວເຮົາຈຶ່ງມາຂົ້ວ ຂົ້ວເອົາໃສ່ຊີ້ນ. ແຊບຢູ່ດອກພີ່ນ້ອງເອີຍ ແຊບຢູ່ດອກ ແຊບຢູ່ເດີ ລອງເບິ່ງເນາະ ວິທີນີ້ງ່າຍໆ ຢາກຮຽນກະ ຢາກຮູ້ຢາກເຫັນ ຢາກຮຽນກະມາຕິດຕາມເບິ່ງຢູ່ໃນຢູທູບຂອງຂ້ານ້ອຍເດີ. ຈັນ Family Channel ເປັນພາສາອັງກິດ CHAN Family Channel ເຂົ້າຕິດຕາມໄດ້ທຸກເວລາພີ່ນ້ອງ.